ກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍພັກຈັດຕັ້ງ ແລະ ກວດກາ ທີ່ຂຶ້ນກັບຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດຂຶ້ນໃນຕອນແລງຂອງວັນທີ 24 ມີນາ 2026 ນີ້ ທີ່ພະແນກອຸດສາຫະກຳ ແລະ ການຄ້າແຂວງ ໂດຍການເປັນປະທານຂອງສະຫາຍ ອະນຸສອນ ຈັນທະສົມບູນ ເລຂາໜ່ວຍພັກຈັດຕັ້ງ ແລະ ກວດກາ ພະແນກອຸດສາຫະກຳ ແລະ ການຄ້າແຂວງ. ເຂົ້າຮ່ວມມີສະຫາຍ ພອນສີ ໜໍ່ມາລີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາໜ່ວຍພັກ, ສະມາຊິກພັກ, ແຂກຮັບເຊີນຈາກພະແນກການທີ່ກ່ຽວຂ້ອງ ແລະ ຕາງໜ້າອົງການຈັດຕັ້ງມະຫາຊົນເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບຕີລາຄາຄືນເຖິງຜົນສຳເລັດໃນການນຳພາ, ຊີ້ນຳຈັດຕັ້ງປະຕິບັດວຽກງານຮອບດ້ານ, ຍົກໃຫ້ເຫັນດ້ານດີຜົນງານການນຳພາ, ບົດຮຽນທີ່ຖອດຖອນໄດ້ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະໄດ້ສືບຕໍ່ແກ້ໄຂໃນຕໍ່ໜ້າ. ໜ່ວຍພັກຈັດຕັ້ງ ແລະ ກວດກາ ມີສະມາຊິກພັກ 14 ສະຫາຍ, ຍິງ 6 ສະຫາຍ. ຜົນສຳເລັດໃນການຈັດຕັ້ງປະຕິບັດວຽກງານຜ່ານມາ ເປັນຕົ້ນແມ່ນວຽກງານນຳພາການເມືອງແນວຄິດ ໄດ້ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກ, ລັດຖະກອນ ເປັນບັນຫາສຳຄັນ, ຕິດພັນກັບວຽກງານວິຊາສະເພາະ, ໄດ້ເປັນເສນາທິການໃຫ້ແກ່ຄະນະພັກ ແລະ ຄະນະນຳຂອງພະແນກອຸດສາຫະກຳ ແລະ ການຄ້າແຂວງ ໃນການຄຸ້ມຄອງພະນັກງານລັດຖະກອນ, ການຄົ້ນຄວ້າ, ຕິດຕາມ, ກວດກາ ແລະ ວາງແຜນຄຸ້ມຄອງວຽກງານບໍລິຫານ, ແຜນການ, ຈັດຕັ້ງ ແລະ ກວດກາພາຍໃນພະແນກ ໃຫ້ຖືກຕ້ອງສອດຄ່ອງກັບກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ ຕາມສິດ ແລະ ໜ້າທີ່ໃນຂອບເຂດທີ່ຕົນຮັບຜິດຊອບ. ພ້ອມທັງຜ່ານທິດທາງແຜນການຄາດໝາຍສູ້ຊົນໃນຕໍ່ໜ້າ ໃຫ້ບັນລຸເປົ້າໝາຍສະຫັດສະຫວັດໃນການພັດທະນາວຽກງານແບບຍືນຍົງ. ຈາກນັ້ນຄະນະພັກຊຸດເກົ່າໄດ້ຜ່ານບົດສຳຫຼວດການນຳພາລວມ, ພ້ອມທັງໄດ້ກ່າວລາໜ້າທີ່ ເພື່ອດຳເນີນການປ່ອນບັດເລືອກຕັ້ງເອົາຄະນະພັກຊຸດໃໝ່, ມີຜູ້ສະໝັກຫ້າສະຫາຍ, ເລືອກເອົາສາມສະຫາຍ. ຜ່ານການປ່ອນບັດເລືອກໄດ້ສະຫາຍ ອະນຸສອນ ຈັນທະສົມບູນ ເປັນເລຂາໜ່ວຍພັກ, ສະຫາຍ ບຸນທອນ ພິລາວັນ ເປັນຮອງເລຂາ, ທັງຮັບຜິດຊອບວຽກງານກວດກາພັກ ແລະ ສະຫາຍ ກອງຄຳ ຄຳມະນີ ເປັນກຳມະການໜ່ວຍພັກ. ສາມສະຫາຍນີ້ແມ່ນຈະໄດ້ສືບຕໍ່ຊີ້ນຳນຳພາວຽກງານຂອງໜ່ວຍພັກຈັດຕັ້ງ ແລະ ກວດກາ ທີ່ຂຶ້ນກັບຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງຕໍ່ໄປ. ໂອກາດນີ້, ສະຫາຍ ພອນສີ ໜໍ່ມາລີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ມີຄຳເຫັນໂອ້ລົມເນັ້ນໜັກໃຫ້ຄະນະພັກຊຸດໃໝ່ ຕະຫຼອດຮອດສະມາຊິກພັກທຸກສະຫາຍໃນໜ່ວຍ ຈົ່ງພ້ອມກັນເອົາໃຈໃສ່ຕໍ່ວຽກງານການເມືອງແນວຄິດເປັນບັນຫາສຳຄັນ, ຖືເອົາການກໍ່ສ້າງພັກພະນັກງານ ແມ່ນໃຫ້ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກພັກ ຕາມເຈັດໜ້າທີ່, 11 ສິດ, ຫ້າຫຼັກການ, ສາມທິດນຳ ແລະ 11 ຂໍ້ຫ້າມຂອງສະມາຊິກພັກວາງອອກໃຫ້ໄດ້ຢ່າງເຂັ້ມງວດ. ເພີ່ມທະວີຄວາມເອົາໃຈໃສ່ຕໍ່ວຽກງານວິຊາສະເພາະໃຫ້ຫຼາຍຂຶ້ນກວ່າເກົ່າ, ສືບຕໍ່ນຳເອົາເນື້ອໃນຈິດໃຈ, ຜົນສຳເລັດຂອງກອງປະຊຸມຄັ້ງນີ້ໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນສຳເລັດຕາມຄາດໝາຍ, ສ້າງໃຫ້ໜ່ວຍພັກກາຍເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ຂ້າພະເຈົ້າຂໍມີຄຳເຫັນເນັ້ນໜັກຕື່ມບາງບັນຫາດັ່ງນີ້. ໃນໜ່ວຍພັກ, ສະມາຊິກພັກທຸກສະຫາຍຕ້ອງຍົກສູງວຽກງານສຶກສາອົບຮົມແນວຄິດການເມືອງເປັນວຽກງານກົກ ແລະ ສອດຫ້ອຍໄປທຸກວຽກງານ ເພື່ອເຮັດໃຫ້ພະນັກງານສະມາຊິກພັກມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄຸນສົມບັດສິນທຳປະຕິວັດ, ມີຄວາມບຸກບືນຫ້າວຫັນ, ປະຕິບັດໜ້າທີ່ວຽກງານດ້ວຍຄວາມສັດຊື່ບໍລິສຸດ, ມີຄວາມເສຍສະຫຼະເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກດ້ານ. ສອງ, ປັບປຸງແບບແຜນວິທີເຮັດວຽກໃຫ້ດີກວ່າເກົ່າ, ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ປຶກສາຕົກລົງບັນຫາເປັນໝູ່ຄະນະ, ແບ່ງງານໃຫ້ບຸກຄົນຮັບຜິດຊອບຢ່າງລະອຽດຈະແຈ້ງ, ປະຕິບັດຕາມມະຕິຢ່າງເຂັ້ມງວດ, ພ້ອມກັນຮັບມືກັບໜ້າທີ່ວຽກງານທີ່ສຳຄັນຂອງບັນດາສະຫາຍ ເປັນຕົ້ນແມ່ນການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງໃຫ້ບັນລຸຕາມຄາດໝາຍທີ່ວາງໄວ້.